ໂດຍ. ໂອ້ ຄົນທີ່ມີລູກນະເຈົ້າເອີ້ນເອື້ອຍພອນຄຳ. ໂດຍ. ຜູ້ບໍ່ມີລູກນະເຈົ້າເອີ້ນແນວນັ້ນ ເອື້ອຍດຳ ເອື້ອຍດຳເນາະ. ໂດຍ. ແຕ່ວ່າຊື່ຈິງລາວຊື່ຫຍັງເກາະ? ຊື່ຈິງຫຼ້າພອນ. ຊື່ຈິງລາວຊື່ຫຼ້າພອນ. ໂດຍ. ໂອ້ ແຕ່ຊື່ເຈົ້າເອີ້ນກັນໃນເຮືອນນະບອກວ່າເອື້ອຍດຳເນາະ. ໂດຍ. ເປັນຫຍັງຄືເອີ້ນລາວເອື້ອຍດຳ? ລາວດຳຕັ້ງແຕ່ນ້ອຍ ໆ. ລາວດຳຕັ້ງແຕ່ນ້ອຍ ໆ. ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ດຽວລຸງເມືອ ດຽວລຸງຊິລອງເອີ້ນເພິ່ນດຳໆ. ອັນນີ້ຄືໝ່ອງໄປຕັກນ້ຳເດ້ພີ່ນ້ອງເອີຍ ນີ້ນະ. ໂດຍ. ໃສລະ ໝ່ອງໃດຕັກນ້ຳນະ? ໝ່ອງນັ້ນ. ນ້ຳສ້າງຫັ້ນໃດ? ໂດຍ. ເອົ້າ ທີ່ເພິ່ນເຮັດຮົ້ວໄວ້ນະບໍ່ລູກ? ໂດຍ. ບໍ່ໃຫ້ງົວກິນ. ເພິ່ນບໍ່ໃຫ້ງົວໃຫ້ຄວາຍລົງ. ໂດຍ. ເອົາແຖວເນາະ. ໂດຍ. ເຮັດ ຮອດເຮືອນບໍ່ເຮີ້ຍ? ຮອດ. ເຊົາເມື່ອຍຈັກເທື່ອເພື່ອຮອດເຮືອນນີ້ລະ? ເຊົາເມື່ອຍເລີຍ. ເຊົາເມື່ອຍຈັກເທື່ອ? ມາໃຫ້ບ່າວ ໃຫ້ບ່າວອັນວ່າຫາບໃຫ້ບໍ່? ຮະ? ຂ້ອຍຫາບເອງກໍໄດ້. ເຈົ້າຫາບເອງກໍໄດ້? ໂດຍ. ບໍ່ໜັກບໍ່? ບໍ່ໄດ້ໜັກດອກ. ບໍ່ໜັກບໍ່ລູກ? ບໍ່. ປ້າ ພີ່ນ້ອງເອີຍ ຊ່ອຍ ຄືແມ່ເພິ່ນກໍຢືນຢັນໄດ້ ແບບເອື້ອຍລາວກໍຢືນຢັນວ່າ ນ້ອງລາວເຮັດເປັນທຸກຢ່າງ. ຂະໜາດວ່າ 8 ປີເດ້ພີ່ນ້ອງເອີຍ ນີ້ ແບບວ່ານີ້ແຫຼະພີ່ນ້ອງເນາະ ຄືຄົນເຮົານະ ເວລາເກີດມາໝ່ອງລຳບາກເນາະພີ່ນ້ອງເນາະ ຊີວິດມັນກໍຕ້ອງດີ້ນລົນ. ເວລານອນກໍກະບຽດກະສຽນກັນ ຜ້າຫົ່ມບໍ່ມີ ໝອນມຸ້ງບໍ່ມີ ອາໄສຄິງເອື້ອຍຄິງອ້າຍ ຄິງນ້ອງຄິງນຸ່ງ ອຸ່ນ ແລ້ວກໍນອນຫຼັບໄປ ມື້ເຊົ້າຕື່ນມາແລ້ວກໍເຮັດໜ້າທີ່ຕົວເອງຕໍ່ໄປພີ່ນ້ອງເອີຍ. ພິລຶກ ພິລຶກ ໂອ້ຍ ເຊແລ້ວ ເຊແລ້ວ ມາບ່າວຫາບມາລູກມາ. ວ້າ ຮະ? ເອົາ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ເອົາ ສະບາຍດີເດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ. ທາງລຸງເຮີມພີ່ນ້ອງເອີຍ ໃຫ້ທາງນ້ອງແຖວເພິ່ນພາໄປໝ່ອງເພິ່ນໄປຕັກນ້ຳຕັກໃນແຕ່ລະມື້ແຕ່ລະວັນ ຫຼັງຈາກເລີກຮ່ຳເລີກຮຽນມາ ແລະ ນ້ອງເພິ່ນໄປຕັກນ້ຳ. ແຖວນີ້ ໜີບໄມ້ໃສ່ແດ່ລູກຫຼ້າ. ອັນນີ້ໄມ້ໃສ່ຢູ່ລູກ ໜີບໄມ້ໃສ່ເດີ. ແຕ່ລະມື້ອີ່ຫຼ້າຕ້ອງໄປຕັກນ້ຳຊຸມື້ບໍ່ລູກ? ໂດຍ. ໄປຕັກຢູ່ໃສລູກຫຼ້າ? ຢູ່ທົ່ງນາ. ຢູ່ທົ່ງນາ? ໂດຍ. ມັນເປັນນ້ຳສ້າງບໍ່ແຖວ? ເປັນນ້ຳສ້າງ. ໂອ້ ໃຫຍ່. ເລິກບໍ່ລູກ ເລິກບໍ່? ເລິກ. ເລິກເນາະ. ໂດຍ. ແຕ່ລະມື້ແຕ່ຈະໄປຕັກນີ້ ຕັກມາກິນບໍ່ລະ? ໂດຍ. ອໍ ກິນນ້ຳສ້າງເນາະແຖວເນາະ. ໂດຍ. ໂທ້ ພີ່ນ້ອງເອີຍ ຍ່າງມາໄກເຕີບໄດ໋ນີ້ນະ. ມັນຢູ່ທົ່ງນາບໍ່ແຖວ? ໂດຍ. ຢູ່ໃສລູກຫຼ້າ ທົ່ງນາໃດລະ? ທົ່ງນາຕົວນີ້ແຫຼະ. ໂອ້ ປາດໂທ້ ພີ່ນ້ອງເອີຍ ມາທາງພີ້ມີແຕ່ຕົ້ນໝາກພ້າວເນາະພີ່ນ້ອງເນາະ. ບ້ານນີ້ຄືຊິເກົ່າແກ່ເດ້ພີ່ນ້ອງເອີຍ ເພາະວ່າຕົ້ນໝາກພ້າວມີແຕ່ຕົ້ນສູງໆ. ພ້າວຕັ້ງແຕ່ກີ້ພຸ້ນ. ໝາກພ້າວ ໝາກພ້າວແຕ່ກີ້ບໍ່ລູກຫຼ້າ? ໂດຍ. ແຖວໄປຫາໜໍ່ໄມ້ກໍເປັນບໍ່ລູກຫຼ້າເຈົ້າ? ບໍ່ແຖວ ໄດ້ຢູ່ບໍ່ໄປຫາໜໍ່ໄມ້ລູກ? ບໍ່ໄດ້. ບໍ່ໄດ້ເນາະ. ໂດຍ. ຍັງນ້ອຍລະແບກໜັກບໍ່ໄດ້ບໍ່? ແບກໜັກຫັ້ນໄດ້. ແບກໜັກນະໄດ້ຢູ່. ໂດຍ. ເວລາອັນກັບມາແຕ່ໂຮງຮຽນກະ ສິ່ງແລກທີ່ແຖວເຮັດນີ້ເຮັດຫຍັງລູກຫຼ້າ? ແຕ່ແບບນະ ຮະ? ເຮົາລົງໂຮງຮຽນແລ້ວ ມາແຕ່ໂຮງຮຽນ ເຮົາມາເອົາເຂົ້າ ແລ້ວກໍຕອນແລງເຮົາໜຶ້ງ. ໂດຍ ໜຶ້ງເຂົ້າໄວ້ເນາະຫຼ້າເນາະ. ໂດຍ. ຄືແຖວນີ້ເຮັດແນວກິນເປັນບໍ່ລູກຫຼ້າ? ເຮັດກິນ. ເຮັດກິນເປັນບໍ່? ບໍ່ເປັນ. ບໍ່ເປັນ. ໂດຍ. ເອື້ອຍພອນເຮັດເປັນບໍ່ ເອື້ອຍພອນ? ເປັນ. ເອື້ອຍພອນເຮັດເປັນເນາະລູກເນາະ. ໂດຍ. ເອື້ອຍພອນເຮັດເປັນ ແຕ່ວ່າແຖວເຮັດບໍ່ເປັນ. ໂດຍ. ໂອ້ ໂດຍ ໂດຍ. ໂອ້ ໄກເຕີບເດ້ນີ້ເຮີ້ຍ. ຢູ່ໃສນ້ຳສ້າງ ຢູ່ໃສລູກນະ? ພຸ້ນ. ພຸ້ນບໍ່? ໂດຍ. ອໍ ພີ່ນ້ອງເອີຍ ອອກມາພີ້ທົ່ງໄຮ່ທົ່ງນາ ມີແຕ່ຄວາຍເຕັມທົ່ງທ້ອງນາຢູ່ພຸ້ນນະ. ມາຕັກຊຸມື້ບໍ່ແຖວ? ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ຄັນເຮົາບໍ່ໄດ້ໄປກະເອື້ອຍ. ເວລາເຈົ້າບໍ່ໄດ້ໄປກະເອື້ອຍ ເອື້ອຍພອນນີ້ບໍ່? ໂດຍ. ໂອ້ ໂດຍ ໂດຍ. ອັນວ່າ ອັນເອື້ອຍໂຕທີ່ບໍ່ມີລູກນະ ເພິ່ນຊື່ຫຍັງ ຊື່ຫຍັງແທ້ລະ? ລາວບໍ່ໄດ້ຊື່ອີ່ຫຍັງ. ບໍ່ແມ່ນ ລຸງຖາມວ່າຊື່ເອື້ອຍເຈົ້ານະ ຄົນໃດຊື່ພອນນະ? ຄົນທີ່ມີລູກນັ້ນ. ຄົນທີ່ມີລູກນະຊື່ພອນບໍ່? ພອນຄຳ. ຄົນທີ່ມີລູກນະຊື່ພອນຄຳ. ໂດຍ. ແລະເອື້ອຍເຈົ້າທີ່ບໍ່ມີລູກນະ ລາວຊື່ຫຍັງຊະ? ລາພອນຊື່ຈິງ. ຊື່ລາພອນ. ໂດຍ. ຊື່ຈິງລາວຊື່ເນາະ ລາພອນເນາະ. ໂດຍ. ອໍ ລາວຊື່ດາ. ຄັນຊະເຮົາເອີ້ນຫັ້ນ ໂອເຄ ນາງດຳ ເອື້ອຍດຳ. ຊຸມເຈົ້າເອີ້ນນະ ເອີ້ນເອື້ອຍດຳ. ໂດຍ. ອັນຜູ້ບໍ່ມີລູກນະ ເຈົ້າເອີ້ນເອື້ອຍດຳເນາະ. ໂດຍ. ອໍ ຄົນທີ່ມີລູກນະ ເຈົ້າເອີ້ນເອື້ອຍພອນຄຳ. ໂດຍ. ຜູ້ບໍ່ມີລູກນະ ເຈົ້າເອີ້ນແນວນັ້ນ ເອື້ອຍດຳ ເອື້ອຍດຳເນາະ. ໂດຍ. ແຕ່ວ່າຊື່ຈິງລາວຊື່ຫຍັງເກາະ? ຊື່ຈິງລາພອນ. ຊື່ຈິງລາວຊື່ລາພອນ. ໂດຍ. ໂອ້ ແຕ່ຊື່ເຈົ້າເອີ້ນກັນໃນເຮືອນນະ ບອກວ່າເອື້ອຍດຳເນາະ. ໂດຍ. ເປັນຫຍັງຄືເອີ້ນລາວເອື້ອຍດຳ? ລາວດຳຕັ້ງແຕ່ນ້ອຍໆ. ລາວດຳຕັ້ງແຕ່ນ້ອຍໆ. ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ດຽວລຸງເມືອ ດຽວລຸງຊິລອງເອີ້ນເພິ່ນດຳໆ. ອັນນີ້ຄືໝ່ອງໄປຕັກນ້ຳເດ້ພີ່ນ້ອງເອີຍ ນີ້ນະ. ໂດຍ. ໃສລະ ໝ່ອງໃດຕັກນ້ຳນະ? ໝ່ອງນັ້ນ. ນ້ຳສ້າງຫັ້ນໃດ? ໂດຍ. ເອົ້າ ທີ່ເພິ່ນເຮັດຮົ້ວໄວ້ນະບໍ່ລູກ? ໂດຍ. ບໍ່ໃຫ້ງົວກິນ. ເພິ່ນບໍ່ໃຫ້ງົວໃຫ້ຄວາຍລົງ. ໂດຍ. ພຸ້ນ ພີ່ນ້ອງເອີຍ ທາງພໍ່ຕູ້ລາວກຳລັງແປະປ້ານກະແທນາ. ຝົນຕົກມານ້ຳກະແທນາຂາດບໍ່? ໂອ້ ໄປໂຮງຮຽນມີໝູ່ຈັກຄົນລູກຫຼ້າ? ຫຼາຍຄົນ. ຫຼາຍ. ໂດຍ. ປາດໂທ້ ອັນນີ້ບໍ່ລູກ ນ້ຳສ້າງນະ? ໂດຍ. ອັນນີ້ບໍ່ ເພິ່ນກິນເບິດ ເພິ່ນກິນເບິດບ້ານບໍ່ລູກນີ້ນະ? ໂດຍ. ເອົາຫູ ປາດ ພີ່ນ້ອງເອີຍ ມັນບົກຢູ່ບໍ່ ອັນວ່າ ອັນແຖວຍາມແລ້ງລູກຫຼ້າ? ມັນ ຍາມມັນບົກກໍບົກ. ບໍ່ ຍາມແລ້ງບົກບໍ່ລູກ? ບົກ. ບົກນີ້ ແຕ່ວ່າຍັງມີນ້ຳຢູ່ບໍ່ ຫຼືວ່າບໍ່ມີລູກຫຼ້າ? ມີ. ຮະ? ມີ. ມີຢູ່ ແຕ່ວ່າມັນໜ້ອຍກວ່ານີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຕອນນັ້ນຊຸມພຽງນີ້. ຮະ? ຕອນນັ້ນພຽງນີ້. ມາຕັກຢູ່ພີ້ເນາະລູກຫຼານເນາະ. ໂດຍ. ໂທ້ ພີ່ນ້ອງເອີຍ ຂໍອະນຸຍາດເບິ່ງ. ໂອ້ໂຫຍ ບໍ່ແມ່ນແຕ່ເວົ້າເດ້ພີ່ນ້ອງ ຄັນລຸງເຫັນມາຜູ້ດຽວ ລຸງບໍ່ກ້າຕັກເດ້ນີ້ນະ. ເລິກ ເລິກບໍ່ ອັນວ່າ ອັນລູກຫຼ້າ? ເລິກ. ຮອດຍາມມັນບົກນະ ບົກລົງຫຼາຍກວ່ານີ້ຕິລູກ? ໂດຍ. ລົງລຸ່ມພຸ້ນບໍ່ ຍາມມັນບົກນະ? ໂດຍ. ເພິ່ນມາອາບຢູ່ນີ້ ເພິ່ນບໍ່ໄດ້ອາບບໍ່ຫຼາຍຢູ່ນີ້? ບໍ່ໄດ້ອາບ. ບໍ່ມີໃຜອາບເນາະຢູ່ນີ້ເນາະ? ໂດຍ. ເວົ້າງ່າຍເພິ່ນ ເຂົາເຈົ້າກິນກັນເບິດບ້ານພີ່ນ້ອງເອີຍ ແບບວ່າເຂົາເຈົ້າກິນກັນເບິດບ້ານແຫຼະ. ນີ້ ໂອ້ຍ ເປັນຕາຢ້ານ ເປັນຕາຢ້ານພີ່ນ້ອງເອີຍ. ອັນນີ້ຄືນ້ຳສ້າງ ອັນນີ້ບໍ່ແມ່ນນ້ຳສ້າງເດ້ພີ່ນ້ອງເອີຍ ນ້ຳຊ້າງ. ເພິ່ນເດ້ ໝູມາແລ້ວ. ຮະ? ໝູມາແລ້ວ. ໝູ່ຮຽນໜັງສືນຳເຈົ້ານະບໍ? ໂດຍ. ຄົນໜຶ່ງກໍ ປ.5 ເຂົາ. ຜູ້ນັ້ນຢູ່ ປ.5 ເນາະ? ໂດຍ. ໂດຍ ໂດຍ. ເສື້ອເພິ່ນພີ່ນ້ອງເອີຍ ລຸງກໍເລືອກເອົາ ລົງທ້າຍດ້ວຍ 9 ເພື່ອນ້ອງຊິໂຊກດີວ່າ. ໂດຍ. ເພິ່ນວ່າເລກ 9 ນີ້ ເລກມົງຄົນວ່າຊັ້ນວ່າເນາະ ພີ່ນ້ອງເນາະ. ໂອ້ຍ ເອົາເດີພີ່ນ້ອງເດີ ຜູ້ໃດຢາກຊົດຢາກຊ່ອຍທາງຄອບຄົວອີ່ຫຼ້ານ້ອງເພິ່ນນີ້ ໂອ້ ລຸງອະໂມທະນາບຸນນຳເດີພີ່ນ້ອງເອີຍ. ທຸກຍາກອີ່ຫຼີເດ້ ແບບວ່າ ມັນບໍ່ໄດ້ແມ່ນວ່າແຕ່ງບ່າວແປງເອົາເດ້ ນີ້ຄືຄວາມຈິງເດ້ ພີ່ນ້ອງເອີຍ ຊີວິດຈິງຄົນໜຶ່ງເລີຍນະ ຄວາມລຳບາກ. ມາລູກຫຼ້າ ມາ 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 ມາຕັກນ້ຳມາເລັວ. ເພິ່ນຢາກອາຍບໍ່ລູກ? ເຂົາອາຍ ເຂົາ ເດີອາຍນະ ກູຢາກຍ້ອງ ກູຈະຍ້ອງ ຢາກອາຕຶງ ກູໄມ່ອາຍ ຢາກອາຍບໍ່ຊັ້ນວ່າ ພີ່ນ້ອງເອີຍ ພຸ້ນ ໜ້າຢາວເປັນດ່າງ. ເພິ່ນວ່າຫຍັງກໍລູກຫຼ້າ ພາສາລາວເພິ່ນວ່າຫຍັງເກາະ? ອີຫຍັງກະ ເຂົາຕິດເອົາໄວ້ໃນຄໍເຈົ້າຫັ້ນ. ຮະ? ເຂົາວ່າອີຫຍັງກະ ລາວຕິດໃນຄໍເຈົ້າຫັ້ນ. ລາວບໍ່ຮູ້ ລາວບໍ່ຫານ. ລາວບໍ່ຫານ. ໂດຍ ລາວອາຍ. ລາວຢາກອາຍ. ມາໂລດ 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 ບໍ່ຕ້ອງຢາກອາຍດອກ ຢາກອາຍເຮັດພີເຕີ. ເດີມາ. ເອົາ ສະບາຍດີພີ່ອີຫຼ້າ ສະບາຍດີ. ໂດຍ ເຮົາຊ່າງຢາກອາຍແທ້ລູກ. ເພິ່ນຢາກອາຍບໍ່ລູກຫຼ້າ? ໂດຍ. ມາຕັກຢູ່ນີ້ຊຸມື້ບໍ່ລູກ? ໂອ້ ເຂົາກໍມາຕັກຊຸມື້ຄືກັນ. ເພິ່ນກໍມາຕັກຊຸມື້ຄືກັນເນາະ. ໂດຍ. ເພິ່ນກິນນ້ຳສ້າງ ພີ່ນ້ອງເອີຍ ນ້ຳສ້າງ ຕອນແລກລຸງຄິດວ່ານ້ຳສ້າງນ້ອຍໆ ບໍ່ແມ່ນຈັກດີເລີຍ ບັກໃຫຍ່ເລີຍ. ອີຫຼ້າຮຽນຢູ່ ປໍໃດລູກຫຼ້າ? ເຈົ້າຮຽນຢູ່ ປໍໃດ? ລາວບໍ່ໄດ້ລົງໂຮງຮຽນ. ລາວບໍ່ໄດ້ໄປໂຮງຮຽນບໍ່ນີ້ນະ? ໂດຍ. ຜູ້ນີ້ບໍ່ໄດ້ໄປຮຽນ. ຜູ້ນັ້ນເດ້ ເຈົ້າຮຽນຢູ່ ປໍໃດລູກ? ຢູ່ ປໍ 5. ນ້ອງເພິ່ນຢູ່ ປໍ 5 ແລ້ວ. ມາຕັກແມ່ລູກຫຼ້າ ມາຕັກເອົາໂລດແລ້ວ. ມາ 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 ຊ່າງຢາກອາຍແທ້ລູກ. ນ້ອງເພິ່ນຮຽນຢູ່ ປໍ 5 ອີຫຼ້ານ້ອຍນີ້ຮຽນຢູ່ ຊິຂຶ້ນ ປໍ 2 ແມ່ນບໍ່ຫຼ້າບໍ່? ໂດຍ. ເມືອກ່ອນນະ ຄັນເຈົ້າຢາກອາຍນີ້ ເມືອກ່ອນນະນີ້. ເປັນໝູ່ກັນບໍ່ລູກຫຼ້າ? ໂດຍ. ໂອ້ ເປັນໝູ່ກັນ. ເບິ່ງພີ່ນ້ອງເອີຍ ໂຕນ້ອຍໆ ແຕ່ວ່າຫາບໄດ້ເດ້ນີ້ນະ. ບໍ່ຕ້ອງຫ່ວງພີ່ນ້ອງເອີຍ ວ່າຊິຫາບບໍ່ໄດ້ນີ້. ເບິ່ງວິທີເພິ່ນຫາບ. ເມຍຕ້ອງກໍຈຸມເມຍ ເມຍອາດະ ຢ່າເອົາເມຍ. ງາມຢູ່ບໍ່ພອນ ເສື້ອໂຕນີ້ພອນ? ອັນ ບໍ່ແຖວ. ໂອ້ຍ ລືມ ເອີ້ນຜິດແລ້ວພີ່ນ້ອງເອີຍ ເອີ້ນຊື່ນ້ອງໄປເອີ້ນຊື່ເອື້ອຍ. ເພິ່ນຊື່ແຖວເນາະ ແຖວເນາະ. ໂດຍ. ເຮັດ ຮອດເຮືອນບໍ່ເຮີ້ຍ? ຮອດ. ເຊົາເມື່ອຍຈັກເທື່ອເພື່ອຮອດເຮືອນນີ້ລະ? ເຊົາເມື່ອຍເລີຍ. ເຊົາເມື່ອຍຈັກເທື່ອ? ມາໃຫ້ບ່າວ ໃຫ້ບ່າວອັນວ່າຫາບໃຫ້ບໍ່? ຮະ? ຂ້ອຍຫາບເອງກໍໄດ້. ເຈົ້າຫາບເອງກໍໄດ້? ໂດຍ. ບໍ່ໜັກບໍ່? ບໍ່ໄດ້ໜັກດອກ. ບໍ່ໜັກບໍ່ລູກ? ບໍ່. ປ້າ ພີ່ນ້ອງເອີຍ ຊ່ອຍ ຄືແມ່ເພິ່ນກໍຢືນຢັນໄດ້ ແບບເອື້ອຍລາວກໍຢືນຢັນວ່າ ນ້ອງລາວເຮັດເປັນທຸກຢ່າງ. ຂະໜາດວ່າ 8 ປີເດ້ພີ່ນ້ອງເອີຍ ນີ້ແບບວ່ານີ້ແຫຼະພີ່ນ້ອງເນາະ ຄືຄົນເຮົານະ ເວລາເກີດມາໝ່ອງລຳບາກເນາະພີ່ນ້ອງເນາະ ຊີວິດມັນກໍຕ້ອງດີ້ນລົນ. ເວລານອນກໍກະບຽດກະສຽນກັນ ຜ້າຫົ່ມບໍ່ມີ ໝອນມຸ້ງກໍບໍ່ມີ ອາໄສຄິງເອື້ອຍຄິງອ້າຍ ຄິງນ້ອງຄິງນຸ່ງ ອຸ່ນ ແລ້ວກໍນອນຫຼັບໄປ ມື້ອື່ນເຊົ້າຕື່ນມາແລ້ວກໍເຮັດໜ້າທີ່ຕົວເອງຕໍ່ໄປພີ່ນ້ອງເອີຍ. ພິລຶກ ພິລຶກ ໂອ້ຍ ເຊແລ້ວ ເຊແລ້ວ ມາບ່າວຫາບເອົາລູກມາ. ຫວາ? ຮະ? ຫາບເອງກໍໄດ້. ຫາບເອງກໍໄດ້. ໂດຍ. ໂອ້ຍ ສະແມ່ນເກັ່ງເນາະ ເກີບກໍເກີບຂາດໆເລີຍພີ່ນ້ອງເອີຍ ຫັ້ນນະ ເກີບອີ່ຫຼ້າເພິ່ນກໍໄດ້ ເກີບຫຼານກໍ ຂໍຫາບກໍບໍ່ໃຫ້ຫາບ. ໝ້ອຍລຸງຫາບໃຫ້ບໍ່ລູກ? ບໍ່. ໂອ້ຍ ບໍ່ໄຫວ ເຊົາເມື່ອຍກ່ອນເດີລູກເດີ. ໂດຍ. ບໍ່ໄຫວກໍເຊົາເມື່ອຍກ່ອນ. ສຸດໆ ພີ່ນ້ອງເອີຍ. ນີ້ແຫຼະຄວາມອົດທົນ ນີ້ແຫຼະຄວາມແບບວ່າ ເພື່ອເອົາໂຕເອງລອດ ຕ້ອງຕື່ນມາແຕ່ເຊົ້າ ແລ້ວກໍຫາບນ້ຳຫາບໃນ. ຄັນວ່າ ເວລາເອື້ອຍບໍ່ຢູ່ ຄັນແມ່ບໍ່ຢູ່ກໍຕ້ອງມາຕັກເອງ. ເອົາໄປ ໂອ້ ພຸ້ນນະ ພຸ້ນ ທ່າໝູນ ປ່ຽນຂ້າງ. ໂອ້ຍ ໂອ້ຍ ຈະແມ່ນຄົດຫຼັງຄົດກະເຈາະເຂົ້າແລ້ວບັດນີ້. ເຊົາເມື່ອຍກໍໄດ້ລູກຫຼ້າ ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ. ໄປເລີຍກໍໄດ້. ຮະ? ໄປເລີຍກໍໄດ້. ໄປເລີຍກໍໄດ້. ໂດຍ. ໂອ້ຍ ລຸງຢ້ານເຈົ້າເມື່ອຍ. ໂອ້ ມັນບໍ່ເມື່ອຍດອກ. ຮະ? ມັນບໍ່ເມື່ອຍດອກ. ມັນບໍ່ເມື່ອຍດອກ. ໂດຍ. ໂອ້ຍ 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 ປ້າ ພີ່ນ້ອງເອີຍ ຕາກ້າພຸ້ນນະ ແມ່ເພິ່ນກຳລັງຊິອັນບານກ້າບານມຸ້ງລົງໄຮ່ລົງນາ. ໂອ້ ສະບາຍດີເດີແມ່ເດີ ບ້ານຊວນ ບ້ານຊວນ. ບ້ານຊວນ. ໂດຍ. ສຽງຟ້າດັງພີ່ນ້ອງເອີຍ. ໂອ້ ຕັກນ້ຳຕັກໃນ ເກັ່ງ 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 ຍອມຮັບອີ່ຫຼີ. ອໍ ລັດມາທາງນີ້ບໍ່ລະ ອັນນີ້ນະ? ໂດຍ. ອໍ ມີທາງລັດມາພີ້ອີກກໍມີພີ່ນ້ອງເອີຍ. ໂອ້ ຕົ້ນໝາກພ້າວບ້ານນີ້ ໂອ້ຍ ມີແຕ່ຕົ້ນສູງໆ. ຝົນກໍຊິຕົກ ຟ້າຮ້ອງຫຶມຫ້ຳຫຶມຫ້ຳຢູ່. ໂທ້ ເນາະ. ເສື້ອລຸງຊື້ມາໃຫ້ເພິ່ນເຮົາເນາະ ຊຸດໜຶ່ງ 60,000 ກີບ ຄ່ອນຂ້າງຊິແພງເຕີບຢູ່ເດ້ພີ່ນ້ອງເອີຍ. ບໍ່ພັກບໍ່ຜ່ອນເລີຍບໍ່ນະ? ຍາວບາດດຽວເລີຍບໍ່ລູກ? ໂດຍ. ໂອ້ ພີ່ນ້ອງເອີຍ ໂອ້ຍ ເປັນລົມເປັນແລ້ງແລ້ວລຸງໜວດເອີຍ ບໍ່ໄຫວແລ້ວນ້ອງເພິ່ນວ່າ. ເອົາຂຶ້ນເຮືອນໄດ້ບໍ່ນະ? ໄດ້. ໂດຍ ສະບາຍດີ. ຕົກເດ້ລູກເອີຍ ຕົກເດ້. ຄ່ອຍເດ້ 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 ຄ່ອຍລູກ ຄ່ອຍ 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 ຄ່ອຍ. ໂອ້ ໂຕ ເສົາງາມໆ ບາດທີນີ້. ເອົາແລ້ວ. ໂດຍ ໄປລະ ໄປ ໄປເອົາແນວກິນໄປຢູ່ລົດ ອັນ ລຸງໄປລູກໄປ. ໂອ້ ເຮືອນກະເບິ່ງແດ່ພີ່ນ້ອງເອີຍ ເປັນຕາດູໂຕນຊາດ ຝາຫຼັງ ຝາຫ້ອງ ໄປໃຫ້ແມ່ຕູ້ບໍ່ຕອນນັ້ນນະ? ໂດຍ. ຕັກມາກະໄປໃຫ້ແມ່ເຖົ້ານຳອີກ. ຫາບມາໃຫ້ແມ່ແດ່ ຫາບມາໃຫ້ແມ່ເຖົ້າແດ່ ພີ່ນ້ອງເອີຍ ເດັກນ້ອຍຄົນໜຶ່ງ ຖືວ່າສຸດເລີຍລະ ສ່ຳນີ້ນີ້ເນາະ. ບ້ານເຮົານີ້ຍັງເຮັດຫຍັງບໍ່ທັນເປັນຢູ່ເດ້ ພີ່ນ້ອງເອີຍ ສ່ຳນີ້ນະ. ອັນນີ້ຊີວິດນ້ອງເພິ່ນ ສຸດໆລະ. ບ້ານນີ້ເຂົາເຈົ້າລ້ຽງໝູແບບລ້ຽງປ່ອຍໄດ້ແມ່ນສະບາຍ ບ້ານນີ້ເພິ່ນລ້ຽງປ່ອຍ ແຕ່ວ່າລ້ຽງບໍ່ໄດ້ພັກບໍ່ໄດ້ຫຍັງ. ໄປຕັກນ້ຳມາໃຫ້ແມ່ເຖົ້າ. ໂດຍ ແມ່ນຫຍັງອັນນັ້ນນະ? ກ້ອນ ເຮັດຫ້ອງນ້ຳນະບໍ່? ອັນນີ້ໃຜຊະນີ້ນະ? ລຸກມານີ້ຢູ່ລູກຫຼະ ລຸກມາດູ ລຸກມາຢູ່ລູກ ລຸກມາພີ້. ເອົາ ສະບາຍດີລູກນະເດີ. ໂດຍ ມານັ່ງພີ້ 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 ອີ່ຫຼ້າມານັ່ງນີ້ລູກ ມານັ່ງນຳກັນ ມານັ່ງນຳກັນ. ອັນນີ້ບໍ່ທີ່ໄປກ້ານກົບກ້ານຂຽດນັ້ນ? ບໍ່ໄດ້. ໃຜຊະໄປກ້ານ? ບໍ່ແມ່ນໃຜ. ອ້າຍເຈົ້າບໍ່? ແມ່ນຂ້ອຍ ຂະນ້ອຍ. ເຈົ້າມີອ້າຍອີກບໍ່? ອ້າຍເຈົ້າໃຫຍ່ກວ່າເຈົ້າບໍ່? ແລ້ວເພິ່ນໄດ້ຮຽນໜັງສືຢູ່ບໍ່ ອ້າຍເພິ່ນ? ບໍ່ໄດ້ຮຽນບໍ່? ບໍ່. ຕອນນີ້ເພິ່ນໄປໃສຊະລະ? ເອົາ ແລ້ວບໍ່ໄດ້ໄປນາບໍ່? ໄປໄຮ່ບໍ່? ໄປສວນ. ໂດຍ. ອໍ ອັນນີ້ອ້າຍຕິດກັບແຖວບໍ່ ແຖວ? ໂດຍ. ອໍ ອ້າຍເຈົ້າແລະກັບເຈົ້າເນາະ. ໂດຍ. ນ້ອງເພິ່ນແຕ່ລະຄົນ ໂອ້ຍ ເສື້ອຜ້າໜ້າແພກໍບໍ່ພໍກັນໃສ່ ມີເສື້ອຜ້າຈັກໂຕຕຶກລະເຈົ້າ? ບໍ່ມີ ມີຊ່ຳນີ້ນະ. ອໍ ອ້າຍເຈົ້າໂຕໜຶ່ງ ອໍ ຢູ່ເຮືອນໂຕໜຶ່ງບໍ່? ອໍ ຢູ່ໄຮ່ໂຕໜຶ່ງ ມີທັງໝົດສອງໂຕ ມີໂຕນີ້ກັບຢູ່ໄຮ່ໂຕໜຶ່ງ. ໂດຍ. ໂດຍ ໄປອີ່ຫຼ້າ ໄປ ມາເອົານີ້ກິນໄປລູກ ໄປ ໄປເອົາຢູ່ລົດໄປ. ຕາດ ໂຕ ນຶກວ່າໃກ້ ເຮົາຍ່າງຊື່ໆກໍຍັງເຫື່ອແຕກເຫື່ອແຕນ ບໍ່ທຳມະດາໄດ໋ພໍ່ຕູ້ເອີຍ. ແມ່ຕູ້ເອີຍ ຫຼານເຈົ້ານີ້ດຸອີ່ຫຼີຫຼໍ. ຊື້ແນວກິນມາໃຫ້ອັນຫຼານນ້ອຍພີ່ນ້ອງເອີຍ ທັງອີ່ຫຼ້າເພິ່ນ ນ້ອງພອນ ອັນວ່າຍັງເຮັດຜູ້ ຮົ້ວເຮັດສວນເຮັດອັນວ່າອັນນີ້ຢູ່ ແຕ່ວ່າທາງອີ່ຫຼ້າແຖວບັດຊ່ອຍແມ່ຕັກນ້ຳຕັກໃນ ພີ່ນ້ອງເອີຍເນາະ. ເອົາ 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 ໂດຍ ລຸງຊື້ແນວກິນມາເນາະ. ດຽວຊິເອົາໃຫ້ນ້ອງກ່ອນ. ໂອ້ຍ ພີ່ນ້ອງເອີຍ ບັກພ້າວ ອັນວ່າພາກັນກິນນ້ຳໄດ້ ບັດຂະນວນບັດບໍ່ມີຄົນກິນ. ແຖວກິນບໍ່ ແຖວບັກພ້າວລູກ? ກິນບໍ່? ກິນບໍ່? ກິນ. ກິນເນາະ. ໂດຍ. ອັນນີ້ນີ້ເປັນກັບເຂົ້າ ໝາກພ້າວ ນ້ຳມັນບໍ່ໄດ້ມີເດ້ ເພາະວ່າລຸງກິນນ້ຳມັນເບິດແລ້ວ ກິນແຕ່ນວນມັນກໍໄດ້ເນາະ. ໂດຍ. ໃຫ້ລຸງຜ່າໃຫ້ບໍ່? ບໍ່ຜ່າກໍໄດ້. ຜ່າເອງກໍໄດ້ບໍ່? ໂດຍ. ໃຫ້ອີ່ແມ່ຜ່າ. ໃຫ້ອີ່ແມ່ຜ່າ. ເອົາລູກຫຼ້າ ອັນນີ້ກັບເຂົ້າເດີ ລຸງຊື້ໝູປີ້ງເດີລູກຫຼ້າເດີ ມາໃຫ້ເດີ. ໂດຍ. ໄປກິນຕອນແລງເດີລູກເດີ. ໂດຍ. ເອົາ ອັນນີ້ໝາກພ້າວ. ຂອບໃຈລະ. ໂດຍ ໂດຍ ດຽວມີໝາກໜຶ່ງ ດຽວໝາກໜຶ່ງ ໝາກໜຶ່ງ ພີ່ນ້ອງເອີຍ. ເອົາໄປມັນກໍບໍ່ໄດ້ກິນຫັ້ນນະພີ່ນ້ອງ. ອັນນີ້ມັນມີປະໂຫຍດຕໍ່ນ້ອງໆເພິ່ນ ເຮົາກໍເອົາໃຫ້. ໂດຍ ໂອເຄ ເອົາ ສະບາຍດີເດີລູກເດີ ສະບາຍດີ. ໂດຍ ໄປ ມີແຕ່ວ່າເອົາໄປໃຫ້ທາງແມ່ເພິ່ນ ພີ່ນ້ອງເອີຍ ເກັບໄວ້ພໍໄດ້ກິນແລງ. ອັນວ່າໝູ ພີ່ນ້ອງເອີຍ ລຸງຊື້ມາແປດໄມ້ເນາະ ພີ່ນ້ອງເນາະ ແປດໄມ້ເກົ້າໄມ້ນີ້ແຫຼະ. ໂດຍ ຮ້ອນແທ້ພີ່ນ້ອງເອີຍເນາະ ເຫື່ອແຕກເຫື່ອແຕນ. ຮ້ອນອີ່ຫຼີພີ່ນ້ອງເອີຍ ພຸ້ນ. ໂອ້ຍ ແຖວໆ ໃສນະ ລະວັງມັນຫຼົ່ນເດີລູກເອີຍ. ພຸ້ນ ທາງພຸ້ນກໍກິນກັນແຊວໆຢູ່ເນາະ. ເອົາ ສະບາຍດີເດີ. ໂດຍ ໂດຍ ຊື້ ຖືນຳນ້ອງແດ່ ຖືນຳນ້ອງແດ່ຫັ້ນ. ອຸ້ຍ ຜ້າເຫຼື້ອມ ຜ້າເຫຼື້ອມ. ໂທ້ ໂອເຄເດີຊັ້ນເດີ ໄປເດີຫຼ້າເດີ. ເອົາ ສະບາຍດີເດີລູກເດີ. ໂດຍ ໂດຍ ດຽວຂຶ້ນໄປເຊໂປນກ່ອນ ຊິລົງມາໃໝ່. ໄປພໍ້ກັນຢູ່ເຊໂປນພຸ້ນແຫຼະພີ່ນ້ອງເອີຍ. ຄືໜ້າໃສໆຂຶ້ນວ່າ ບໍ່ ທາພອນ. ແປງແລ້ວບໍ່ແຂ້ວນັ້ນ? ໂດຍ ຮູ້ຈັກແປງເດີແຂ້ວນັ້ນເດີ. ແຖວໂຕມີແປງຟັນຢູ່ບໍ່ລູກ? ບໍ່ມີ. ໂອ້ ໂດຍ ໂດຍ ເອົາ ເອົາ ພີ່ນ້ອງເອີຍ ຟ້າຮ້ອງຝົນຊິຕົກເລີຍເນາະພີ່ເນາະ. ໂອ້ຍເນາະ ເທວະດາກັບຟັນຟ້າຮົ່ວເນາະພີ່ເນາະ. ອັນນີ້ກໍໄດ້ ໂອ້ ເອົາເນາະພີ່ເນາະ ຈັ່ງໃດກະມີແຕ່ວ່າລຸງເນາະພີ່ເນາະ ຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີ ຜູ້ໃຫຍ່ທາງບ່າວໄລພີ່ນ້ອງເອີຍ. ເພິ່ນໄດ້ມອບເງິນມອບທອງໃຫ້ລຸງ ແລະລຸງກະມາສົ່ງບຸນສົ່ງກຸສົນຕໍ່ເນາະພີ່ເນາະ. ມາມອບໃຫ້ທາງອີ່ຫຼ້ານ້ອຍເຮົາ ນ້ອງແຖວ. ໂອ້ຍ ເອົາ ສະບາຍດີເດີບ່າວໄລເດີ. ໂດຍ ເງິນກະເງິນທີ່ຜູ້ໃຫຍ່ເພິ່ນມອບໃຫ້ຂ້ອຍມື້ວານນີ້. ອໍ ຊື້ເສື້ອມາໃຫ້ນ້ອງເພິ່ນນີ້ແຫຼະ ບຸນກຸສົນເນາະ ອະນຸໂມທະນາບຸນນຳເພິ່ນພີ່ນ້ອງເອີຍ. ດີແລ້ວຊະເນາະ. ເພິ່ນໃຫ້ເຮົາມາ ເຮົາກໍບໍ່ໄດ້ໃຊ້ໄປທາງ ບີບແບ່ງມາຊ່ອຍນຳເນາະ. ໂດຍ ບີບແບ່ງມາຊ່ອຍກັນເນາະ ບ່າວໄລເນາະ. ໂດຍ. ພີ່ນ້ອງເອີຍ ມີແຕ່ວ່າຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງ. ສຳລັບຄລິບນີ້ໄປເດີພີ່ນ້ອງເດີ ບາຍບາຍ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.